ສະບາຍດີ ມື້ນີ້ຊິພາໄປຈອບນົກຢູ່ກົກໝາກໄຮ ສຸກແລ້ວບໍ່ ເປັນຈັ່ງໃດ ມານຳກັນມື້ນີ້ສາມຄົນ ໜ້າເອົາມືດແດ່ ແລ້ວຊິເຮັດຫາງອ້ອຍເລີຍ ມາຕິດຕາມກັນຊິເປັນຈັ່ງໃດ ດຽວໄປຮອດກົກໝາກໄຮຊິຖ່າຍໃຫ້ເບິ່ງ ຖ້າເບິ່ງນົກເປົາອອກອີກເດ້ ໄປຮອດພຸ້ນ ເພາະວ່າຢູ່ໃກ້ໆກັນເນາະ. ອັນນີ້ກໍແມ່ນເສັ້ນທາງທີ່ເຮົາຈະໄປຫາກົກດອກ ແລະ ກົກໝາກໄຮ ເບິ່ງວ່າຖ້າມັນສຸກແລ້ວ ມື້ໜ້າເຮົາຈະມາຍິງ ແຕ່ມື້ນີ້ເຮົາມາຈອບກ່ອນ ເພາະວ່າເຮົາອອກມາຕອນນີ້ກໍສວຍແດ່ລະ ປະມານ ເບິ່ງເຮົາຮອດກົກໝາກໄຮ ຂ້າງໜ້າເຮົາຊິຖ່າຍໃຫ້ເບິ່ງ ໄປຮອດນົກເປົາຊິບິນອອກບັກຫຼາຍເດີ. ນົກເປົາ ຢູ່ແຈເບິ່ງນີ້ຫຼາຍ ຫຼາຍ ນົກເປົາບິນອອກ ນີ້ ດຽວເຮົາຊິໄປນັ່ງຂ້າງນັ້ນລະຍິງ ລອງເບິ່ງວ່າຊິເຂົ້າບໍ່ ຫຼາຍ ອອກສີ່ຫ້າຊຸດຍັງບໍ່ເບິດນະ. ມັນໄດ້ເຂົ້າແລ້ວມັນຢູ່ເລີຍເນາະ ເຮົາກວນມັນແລ້ວມັນພັດ ນີ້ເຫັນບໍ່ ອອກໄປແລ້ວມັນກໍບໍ່ເຂົ້າມາ ເຫັນບໍ່ ຖ້າມັນສຸກຄັກໆກ່ອນ ເຮົາຊິຈອບຍິງຄັກ. ນີ້ກໍນົກແຊວນີ້ຮ້ອງແກກໆຢູ່ ໜ້ອຍເຮົາຊິໄປເຮັດຮ້ານພັກນັ້ນເດີ ພໍໄດ້ຍິງແລ້ວນີ້ ບາງໜ່ວຍກໍບໍ່ທັນສຸກ ແຕ່ວ່າກໍພໍໄດ້ຍິງຢູ່. ເຮັດຮ້ານຍິງພາກນີ້ ເບິ່ງວ່າມັນຊິເຂົ້າຫຼາຍບໍ່ ເຮັດຍິງຢູ່ເທິງນີ້ ມານຳກັນສາມຄົນ ດຽວມາຕິດຕາມກັນ ແລ້ວເຮົາເຮັດຮ້ານແລ້ວຍິງເລີຍ. ຫຼັງຈາກເຮົາຍິງນົກແຊວແລ້ວ ເຮົາກໍຈະກະກຽມກິນເຂົ້າສວຍກ່ອນ ເພາະວ່າເຮົາມາສວຍແລ້ວ ເຮົາເລີຍຍິງນົກແຊວກ່ອນ ແລ້ວຈະເຂົ້າໄປຍິງໝາກໄຮຫັ້ນ ເພາະວ່ານົກເຂົ້າຫຼາຍເດ້ ເຮົາກໍໄດ້ກະກຽມຮ້ານຍິງໄວ້ແລ້ວຢູ່ກົກໝາກໄຮ. ດຽວເຮົາກິນເຂົ້າສວຍແລ້ວ ເຮົາຈະໄປຍິງໝາກໄຮໃຫ້ເບິ່ງ. ມາຕິດຕາມເດີ ຈະເປັນແນວໃດ. ພັກຜ່ອນ ກິນເຂົ້າທ່ຽງ 2 ໂມງຍັງ ກິນເຂົ້າແລ້ວສູ້ກັນອີກ ເພິ່ນວ່າ. ຍິງນົກກິນກ່ອນ ຫົກໂຕ ສາມຄົນ. ຈັກໜ້ອຍສູ້ກັນອີກແລ້ວ. ກິນຢູ່ກອງຕົ້ນໝາກໄຮເລີຍ. ມາ ປັນສວຍ ປັນສວຍແລ້ວສູ້ກັນອີກເດ້ບາດນີ້. ອັດ ໃສ່ເຂົ້ານີ້ເອົາ. ຫຼັງຈາກເຮົາກິນເຂົ້າສວຍແລ້ວກໍມາຍິງນົກກິນໝາກໄຮຕໍ່ເລີຍເນາະ. ເຮົາຍິງໄດ້ຢູ່ເທິງ ແລ້ວກໍມີອ້າຍນ້ອງເກັບໃຫ້ແດ່ຢູ່ລຸ່ມເນາະ ເພາະມັນສະດວກສະບາຍແດ່ ເພິ່ນສູງ ມີຄົນເກັບໃຫ້ສອງຄົນ ເຮົາກໍຍິງຢູ່ເທິງຫັ້ນເລີຍ. ຫຼັງຈາກເຮົາຍິງແລ້ວ ແລ້ວເຮົາກໍເກັບລວບລວມນົກ ເພື່ອຈະລົງເມືອ. ບັດລົງເມືອແລ້ວ ເຮົາກໍຈະສະຫຼຸບໃຫ້ເບິ່ງອີກເທື່ອໜຶ່ງເນາະ. ລົງມາເຮົາຈະສະຫຼຸບໃຫ້ເບິ່ງ ໄດ້ຢູ່ 20 ໂຕ ກິນອີກ 29 ໂຕ 30 ທັງນົກກອງກອດນີ້ເນາະ. ເນາະ ເຮົາໄດ້ມານີ້ ປະມານຢູ່ ແລ້ວຝາກກົດໄລກົດຕາມເປັນກຳລັງໃຈໃຫ້ເດີ ເຈີກັນຄລິບໜ້າ ໝາກໄຮສຸກແລ້ວຄ່ອຍຍິງຮອກ. ອັນນີ້ກິນແລງ.